ນົກຕໍ່ ໂຕນີ້ກໍນົກຕໍ່. ຂົນຫາງເຮົາລົກອອກໝົດເລີຍເນາະ. ເອົ້າ ສະບາຍດີຕອນແລງທຸກຄົນ. ກໍຊິເອົານົກອອກ ວ່າຊິເອົານົກອອກຕາກແດດເນາະ. ມາເບິ່ງນົກສອງໂຕນີ້ກ່ອນ. ອໍ ແກັດກໍມາເຕັງຢູ່ເທິງຄອກນົກເລີຍ. ເບິ່ງນົກສອງໂຕນີ້ກ່ອນທຸກຄົນ. ໃຊ່ໆ ເຫັນຢູ່ບໍ່ນີ້ນະ? ອໍ ມົວແທ້ ມົວແທ້ ມົວແທ້. ນີ້ ອັນນີ້ກໍເປັນໂຕຜູ້ເນາະທຸກຄົນ ນົກຜູ້ເດີ ນົກຊາຍແດນລາວ ລາວຫວຽດເດີທຸກຄົນ. ແມ່ນມັກກະຕິດຕໍ່ມາໄດ້ເນາະທຸກຄົນ. ອັນນີ້ກະບໍ່ມີກົງໃສ່ທຸກຄົນເດ້ ບໍ່ມີກົງໃສ່ເລີຍ ເອົາອອກ. ໂຕໜຶ່ງຫັ້ນໃສ່ກົງ ແຕ່ວ່າຕຳກົງໂພດ ຫົວແຕກ ເລີຍເອົາເຂົ້າມາໄວ້ຢູ່ນີ້ ເອົາມາໄວ້ຢູ່ນີ້ເນາະ. ກະຍັງຊິປະແບ່ງອອກໂຕໜຶ່ງຢູ່ນີ້ນະ ໂຕໜຶ່ງໄວ້ໃຫ້ທີມງານເຮົາທຸກຄົນເດ້. ທີມງານເຮົາບອກວ່າເອົາໄວ້ໃຫ້ ຊິເອົາໄວ້ໂຕໜຶ່ງ ແລ້ວກະໂຕໜຶ່ງຄັນມີຄົນສົນໃຈກະຊິແບ່ງອອກເລີຍ. ມັກໂຕໃດເລືອກເອົາເລີຍສອງໂຕນີ້ເນາະ ແຕ່ວ່າຍັງຊິແບ່ງອອກໂຕດຽວດອກ. ຫຼັງຈາກເບິ່ງນົກສອງໂຕແລ້ວກະໄປເອົານົກຕາກແດດທຸກຄົນ ຕາກແດດຕອນແລງໆ. ມື້ເຊົ້ານີ້ບໍ່ໄດ້ ມື້ເຊົ້ານີ້ກະເກາະຕາມງ່າໄມ້ນີ້ແຫຼະ ແຕ່ວ່າຕອນແລງມາກະຕ້ອງເອົາຕາກອີກເນາະ. ອໍ ມົດແດງເຕັມເສື້ອ ມົດແດງມັນໄຕ່. ໂອ້ ແດງເດ້ ນົກເຮົາກະໄວ້ຢູ່ນີ້ເດ້ ເກາະໄວ້ແຕ່ເຊົ້າພຸ້ນ. ອໍ ມົດແດງມາເລີຍ. ໂອ້ ທຸກຄົນ ມົດແດງໄຕ່ມາງ່າ ງ່າເຮົາເກາະນົກເວີຍ. ຊິເອົາໄປຕາກແດດກ່ອນ ຕາກກະມີສີ່ໂຕທັງໝົດ. ໄປ. ເອົາໄປຕາກແຈພຸ້ນເນາະ ບໍ່ ຈຶ່ງເກີ ຈຶ່ງໄກຮ້ານເນາະ ຫຼືວ່າຕາກຢູ່ບ່ອນນີ້ບໍ່? ຕາກຢູ່ນີ້ທຸກຄົນ. ມາຮອດກອງລົງບາດນີ້. ຕາກແດດຍາມແລງ. ມັນກໍຍັງບໍ່ຄຸ້ນປານໃດ ມັນກໍບໍ່ກ້ານັ້ນເນາະທຸກຄົນ ເຮົາຢູ່ໄກແບບນີ້. ໄປເອົາສອງໂຕຫັ້ນມາ. ລືມຄາວດຽວເລີຍ ວິວ ວິວຊະດຽວເລີຍ. ໂຕນີ້ລະອອກມື້ນັ້ນ ໂຕນີ້ອອກໄຂ່ແຕ່ນັ້ນທຸກຄົນເອີຍ ໄຂ່ແຕ່ໝອກຫຼາຍ. ມື້ວານນີ້ ມື້ວານນີ້ບໍ່ອອກແມ່ນແຫຼະ ມື້ວານເນາະ. ເອົ້າ. ໝົດແລ້ວທຸກຄົນ. ນີ້ນົກຫາງໝົດແລ້ວໂຕນີ້ນະ ນົກຕໍ່ ໂຕນີ້ກໍນົກຕໍ່. ຂົນຫາງເຮົາລົກອອກໝົດເລີຍເນາະ ແຕ່ວ່າເອົາອອກມາໃໝ່ຈັກເປັນຫຍັງ ມັນບໍ່ຢາກຮ້ອງວ່າ ບໍ່ຄືເອົາໄປປ່າ ເອົາໄປເກາະຢູ່ປ່າ ຄືວ່າຍັງຮ້ອງ ບັດມາເກາະໃນນີ້ແຫຼະ ມັນຍັງຕື່ນບໍ ຫຼືມັນຍັງຢ້ານ ແຕ່ກໍບໍ່ໄດ້ແຫ່ເຮັງເດ້. ຕາກແດດ ຕາກແດດ. ກະຊິຕາກໄວ້ປະມານ 10 ປາຍ ຫຼືວ່າ 20 ນາທີເນາະທຸກຄົນ ໃຫ້ນົກອາບແດດຕອນແລງ. ນົກຕໍ່ເຮົາຄື ໂອ້ຍ ອອກຍາກແທ້ບັດນີ້. ຊິເອົາຄອກໃຫຍ່ມາ ເອົາໂຕໃຫຍ່ກັບໂຕໃຫຍ່ມາແນບດຽວເບິ່ງ. ເຫັນອັນນີ້ບໍ່? ໂຕນ້ອຍນີ້ເອົາມາໄວ້ທາງໜ້ານີ້ ໃຫ້ມັນຖືກແດດທຸກຄົນເອີຍ ກົງນ້ອຍນີ້. ໂຕນີ້ກໍງາມ ກົງຂຽວນ້ອຍ ກົງຂຽວໃຫຍ່ນີ້ກໍງາມທຸກຄົນ ຫົວບໍ່ໄດ້ແຕກທຸກຄົນ ແຕ່ວ່າແຫ່ຊິແຫ່ ບໍ່ຄືໂຕເຮົາປ່ອຍໃສ່ກົງຄືນມື້ວານນີ້ນະ ເຮົາເລີຍເອົານົກຕໍ່ໂຕນັ້ນເຮົາອອກມາເລີຍ ໂຕກົງເລດຫັ້ນນະ. ບໍ່ໄດ້ເອົາອັນນັ້ນມາສີດໃຫ້ມັນເນາະທຸກຄົນ ແບບອາບນ້ຳໃຫ້ມັນນະ. ເຮົາມີບາງສີດເດ ມາສີດໆໃຫ້ມັນປຽກ. ມັນຢາກອັນນັ້ນໃສ່ດຽວ ນົກປ່ານີ້ ເຮົາຢູ່ໄກແນວນີ້ແຫຼະ ມັນບໍ່ກ້າປານໃດ. ມັນຍັງຢ້ານຢູ່ເດ້. ໂອ້ ຈຸກມັນງາມຂະໜາດໃດໂຕນີ້ທຸກຄົນ ຈຸກມັນ ໂຕກົງຂຽວນ້ອຍ ໂຕນັ້ນໃຫຍ່ສັ້ນ ໂຕນັ້ນໃຫຍ່ຍາວ ໂຕນົກຕໍ່ເກົ່າມັນເປັນພຸ່ມຂຶ້ນເລີຍໂຕນັ້ນ ກົງເລດຮະ ນົກຕໍ່ເຮົາກະຈຸກຍາວ. ນົກເຮົາຂັດໄວ້ແນວນີ້ນະທຸກຄົນ ເວລາບາງເທື່ອ FC ທັກມາຖາມເນາະວ່າຂາຍໂຕເທົ່າໃດ ບາງເທື່ອເຮົາກໍວ່າປະມານເນາະ ປະມານ 590 ບາດນີ້ແຫຼະ. ບາງຄົນກໍຍັງວ່າແພງ ເພາະວ່ານົກເຮົາຂັດນີ້ ທຳມະດາເຮົາຂາຍຢູ່ພີ້ນະ ເປັນໂຕປະມານໂຕ 500,000 600,000 ກໍພໍດີ 1,000 ປາຍບາດນະທຸກຄົນ 1,000 ປາຍບາດເນາະ ຕາມເຮົາຂາຍຢູ່ພີ້ໄດ໋. ແຕ່ໂຕບໍ່ທັນຂັດກໍປະມານ 250,000 ກໍປະມານຈັກຮ້ອຍບໍ ປະມານ 300 ປະມານນີ້ບໍ ປະມານນີ້ແຫຼະເນາະ 200 ປາຍ 300 ແຫຼະເນາະທຸກຄົນ ປະມານນັ້ນແຫຼະ. ຄັນນົກເຮົາບໍ່ທັນຂັດ ຕໍ່ໄດ້ມາແລ້ວກິນຫົວອາຫານເຮົາຂາຍຢູ່ພີ້ລະແມ່ນ ຄືລາຄາວ່າແຫຼະ 250,000 ທຸກຄົນ ໂຕໜຶ່ງເນາະ. ສ່ວນນົກຜູ້ເນາະ ນົກຜູ້ ນົກແມ່ກະຊິຂາຍລາຄາຫຼຸດລົງມາອີກເນາະ. ກະມື້ນີ້ກະເອົານົກຕາກແດດ ແລ້ວກະມາແຈ້ງລາຄານົກໃຫ້ FC ຟັງເນາະ ລາຄານົກເຮົາ ທີ່ນົກເຮົາຊິຂາຍເນາະ ນີ້ ເປັນແບບນີ້ແລ້ວກະຂາຍປະມານ 500 ຫາ 5,000 ບາດເນາະ 1,000 ເນາະ 1,000 ປາຍບາດເລີຍ. ນົກມັນຂັດ ເຮົາຂັດຮ້ອງເລີຍນີ້ທຸກຄົນ ສອງໂຕນີ້ຂັນຮ້ອງຮຽບຮ້ອຍນີ້. ໂຕຢູ່ກົງທາງຫຼັງບ້ານກໍຮ້ອງເລີຍເນາະ ໂຕຢູ່ກົງນະ. ນົກຢູ່ກົງທາງຫຼັງບ້ານສອງໂຕກໍຮ້ອງໝົດແຫຼະ ແຕ່ວ່າເອົາມາໃສ່ກົງມັນລະຕຳນະ ໃສ່ກົງເລດນັ້ນແຫຼະ ມັນຕຳທຸກຄົນເອີຍ ມັນຕຳຫົວມັນແຕກເລີຍ. ສອງໂຕນີ້ດີ້ນຢູ່ ແຕ່ບໍ່ຕຳເດ້ ດີ້ນຊິດີ້ນນີ້ ແນວນີ້. ໂຕນີ້ໄດ້ວັນທີ 26 ເດືອນ 12 ພໍດີໄດ້ເດືອນໜຶ່ງແລ້ວໂຕນີ້. ໂຕນີ້ໄດ້ວັນທີ 1 ເດືອນ 1 ປີ 2026 ທຸກຄົນນີ້ ໃກ້ຊິໄດ້ເດືອນແລ້ວ ໂຕນີ້ກໍໃກ້ຊິໄດ້ເດືອນແລ້ວ. ໂຕນີ້ຊື່ເຈົ້າປີໃໝ່ ກົງຂຽວນະ. ກໍໃຫ້ມັນຕາກແດດອີກຈັກໜ້ອຍທຸກຄົນ. ຂະໜາດເຮົາຢູ່ແດດແນວນີ້ກໍຍັງຮ້ອນເລີຍເດ້ນີ້ ນົກມັນກໍຄືຊິຮ້ອນເນາະ. ແລະ ຈັກໜ້ອຍຈຶ່ງເອົາໄປເກາະແຖວພຸ້ນແຫຼະ. ປະໄວ້ຈົນອັນນັ້ນທຸກຄົນ ຈົນຮົ່ມເລີຍ ມັນບັງປາຍໄມ້ເລີຍນະ ແດດກະນີ້. ກະຊິມາເອົານົກເຂົ້າເລີຍທຸກຄົນ ເຂົ້າໃນຮ້ານເລີຍເນາະ. ໄປ ເອົານົກເຂົ້າ ກຽມເຂົ້ານອນເລີຍ. ເອົານົກເຂົ້ານອນກໍເຮັດວຽກເຮືອນທຸກຄົນ ບັດນີ້ນະ ໜຶ້ງເຂົ້າເປົ່າໄຟ. ເອົາ ອັນນີ້ກ່ອນເດີ ໄປເອົາໝູກ່ອນ. ມອນ ມາຈ້ຳນົກສອງໂຕນີ້ໄປໃຫ້ບ່າວດູ. ເອົາເສື້ອຫັ້ນມາແດ່ຮະ ເສື້ອຢູ່ກົກຫັ້ນນະ ໃຫ້ຫຼານຈັບນົກໄປຊ່ວຍ. ຫິ້ວສອງໂຕນີ້ເດີນີ້ ສອງກົງນີ້ຫິ້ວ ເອົາ ຫິ້ວມາ. ເອົານົກເຂົ້ານອນເລີຍເດີທຸກຄົນເດີ. ຄັນສົນໃຈກະ FC ຝັ່ງລາວຝັ່ງໄທເນາະ ບໍ່ວ່າໃຜເນາະ ສົນໃຈກະຕິດຕໍ່ມາ. ພຸ້ນ ໂຕນັ້ນເອົາ ບໍ່ໄວ້ຫັ້ນ ໂຕນັ້ນເອົາໄວ້ນອກ ໄວ້ຫັ້ນ ໄວ້ຢູ່ ຂ້ອຍວາງນີ້. ມີນົກຕິເນາະ. ປົກນີ້. ມື້ນັ້ນເປັນແນວນີ້ບໍ່ ເຮົາເອົາໄວ້ຈຸດຽວນີ້ ເຮົາບໍ່ໄດ້ມັດປາກປະຕູມັນທຸກຄົນ. ເຮົາດຶງກົງນີ້ ກົງນີ້ຢ້ານມັນປິ່ນມານີ້ ປາກປະຕູກໍເງາະງັດຂຶ້ນ ນົກກໍອອກມື້ນັ້ນ. ເອົາ ໂອເຄເນາະທຸກຄົນ ຄລິບນີ້ກະຝາກ FC ທຸກຄົນແຫຼະ ເຂົ້າມາເບິ່ງກະຝາກກົດໄລກົດແຊແດ່ເນາະ ກະຄອມເມັນເຂົ້າມາໄດ້ເດີທຸກຄົນ ສົນໃຈໂຕໃດເນາະນີ້. ມື້ນີ້ກະເອົານົກຕາກແດດ ກະມາອັບເດດລາຄານົກເຮົາເນາະ ວ່າໂຕແນວເຮົາ ອັນນີ້ ເຮົາຄັດນີ້ກະລາຄາອີກລາຄາໜຶ່ງ ໂຕບໍ່ທັນຄັດກະລາຄາໜຶ່ງທຸກຄົນ ມັນມີສອງສາມລາຄາ ແບບນົກໄດ້ໃໝ່ແດ່. ເອົາ ເຈີກັນຄລິບໜ້າທຸກຄົນເດີ.